ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ. ມາພີ່ນ້ອງ ມາມື້ນີ້ກໍມາພົບມາເຈີກັນຢູ່ທີ່ໄຮ່ທີ່ນາຄືເກົ່າເດີພີ່ນ້ອງ. ມື້ນີ້ພາກັນອອກມາຄາດນາຕຽມຫຍອດເນາະພີ່ນ້ອງ ເພາະວ່າມື້ວານນີ້ກໍພາກັນໄຖແລ້ວລຽບຮ້ອຍແລ້ວລະພີ່ນ້ອງ. ມື້ນີ້ກໍເລີຍຈະມາຄາດນາຕຽມຫຍອດເນາະພີ່ນ້ອງເນາະ. ຄາດຈາກໃສກ່ອນບໍ່ດອນ? ນາໃຜກ່ອນ? ຄາດຈາກນາລຸງຈັນກ່ອນພີ່ນ້ອງ. ແມ່ນ. ຄາດນາລຸງຈັນແລ້ວ ແລ້ວກໍຂຶ້ນມາຄາດຢູ່ນາບໍ່ດອນເນາະ. ແມ່ນ ຄາດນາ ຄາດ ກະຈະໃຫ້ມັນແລ້ວມື້ນີ້ເລີຍເນາະພີ່ນ້ອງ ເພາະວ່າມື້ວານນີ້ກໍຄືຄາດນາຂອງເອື້ອຍຂອງສະຕຸກບ້າງແລ້ວເນາະພີ່ນ້ອງ. ແລ້ວກະມາມື້ນີ້ກໍຈະຄາດນາຂອງເອື້ອຍດິນໜ້ອຍ ເພາະວ່າຍັງເຫຼືອປະມານຈັກໄຮ່ບໍ່ດອນ? ປະມານສອງໄຮ່ເນາະ. ແມ່ນໆ. ຄາດນາອັນຂອງເອື້ອຍແລ້ວລຽບຮ້ອຍ ແລ້ວກະຈະມາຄາດນາຂອງສະຕຸກເນາະພີ່ນ້ອງ. ແລ້ວກະສະຕຸກເອງກະມີຄລິບທີ່ຄາດນາຂອງເອື້ອຍຂອງສະຕຸກໃຫ້ເບິ່ງເນາະພີ່ນ້ອງ. ພໍຄາດນາຂອງເອື້ອຍຂອງສະຕຸກແລ້ວລຽບຮ້ອຍ ແລ້ວກະມາຄາດນາຂອງສະຕຸກຕໍ່ເລີຍເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເບິ່ງກັນເລີຍ. ໄປເລີຍ. ເບິ່ງພີ່ນ້ອງ ງົວບຸກເດີ ໂອ້ ມາເປັນອັນຝູງເລີຍ. ມັນບໍ່ໄດ້ຢ້ານຄົນເລີຍແໝ. ເອີ ໂອ້ ບໍ່ໄດ້ຢ້ານຄົນຈັກດີ້ນີ້ ຄົນນັ່ງຢູ່ນີ້. ເອີ ໂຕກຳລັງຂຶ້ນໃໝ່ແລ້ວພໍເຜົາ. ເອີ ແມ່ນ ໂຕແມ່ນີ້ຫຍາບແລ້ວ ໂຕແມ່ນີ້. ໄດ້ບັດນີ້ຖືກຈູ່ໂຈມ ຖືກຈູ່ໂຈມບັດນີ້. ຄົນໄດ້ແຕ່ນັ່ງເບິ່ງບັດນີ້. ຍ່າງບໍ່? ເຊະ ໄລ່ງົວດູພິງ ໄລ່ງົວດູ. ເອົາຈິງຢ້ານ ອີຫຼ້າໄລ່ງົວ ໄລ່ງົວ. ບໍ່ໄດ້ຢ້ານໃດ໋ ອັນນີ້ໃດ໋ ມັນຊົນເດີ ມັນຊົນຫຼ້າເດີ. ພິງໄລ່ງົວ ເຊະ ເຊະ ວ່າຊັ້ນ. ໂອ້ຍ ໄລ່ໝາແໝ. ໄປແລ້ວ ມັນເຄີຍຊົນເດ້ ມັນມາກິນຫຍ້າແລ້ວມັນມາຊົນແດດ. ເຮົາມາຢູ່ບ່ອນມັນ. ມາພີ່ນ້ອງ ຄາດແລ້ວເດີ ບາດນີ້ ໄຖແລ້ວລຽບຮ້ອຍແລ້ວພີ່ນ້ອງຈ້າ. ໄຖແລ້ວແລ້ວກະຄາດໄວ້ເລີຍ ຄາດມື້ນີ້ ແລ້ວກະໜ້າຈະມື້ອື່ນເຊົ້າກະແລ້ວເນາະ ນາຂອງເອື້ອຍຂອງສາວຕຸກ. ແລ້ວກະພໍແລ້ວນາຈາກເອື້ອຍຂອງສາວຕຸກ ແລ້ວກະໜ້າຈະຊ່ວງແລງໆ ກະຈະຂຶ້ນໄປຄາດນາຂອງສາວຕຸກຕໍ່ເນາະພີ່ນ້ອງ. ນີ້ ທາງນັ້ນໄຖແລ້ວລຽບຮ້ອຍແລ້ວ ຕອນນີ້ກໍຄາດ ເລີ່ມຄາດແລ້ວຈ້າ. ການຄາດກໍຄືເກົ່າພີ່ນ້ອງ ຜັດປ່ຽນກັນຄືເກົ່າ ລຸງໄປຄາດ ນ້ອງເຂີຍກໍມາພັກຜ່ອນເນາະພີ່ນ້ອງເນາະ. ສ່ວນທາງນີ້ກໍມາໃຫ້ກຳລັງໃຈຄືເກົ່າຄືເດີມເດີພີ່ນ້ອງ. ນີ້ ຢູ່ໃຕ້ຮົ່ມໄມ້ໃຫຍ່ ເຢັນສະບາຍເລີຍພີ່ນ້ອງ. ຕຽມຕົວເຂົ້າສູ່ປະຕິບັດການບໍ່? ປ່ຽນມື. ມືໂປ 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 ແບ່ງໄດ້ ໂປທັງມື ໂປທັງມື ໂປທັງຕີນລະ. ເກີບກໍຂາດພີ່ນ້ອງເອີຍ ເກີບຂາດແລ້ວ. ເບົາດອນນີ້ເປືອງອັນລອງເທົ້າດີດີ. ສະຕຸກນະຊື້ປີອັນລະຄູ່ ລາວອັນເບົາດອນຊື້ປະມານສາມຄູ່ລະພີ່ນ້ອງ. ແນວໃດ ລຸງຍັງບໍ່ເມື່ອຍ ລຸງຍັງບໍ່ເມື່ອຍບໍ່? ລຸງກຳລັງມັນມື ແປັບໜຶ່ງວ່າຊັ້ນ. ອໍ ເຮັດເປັນແບບຢ່າງໃຫ້ບໍ່? ສະບາຍ. ຂັດໜ້າສະເຫຼັກສອງ ພີ່ນ້ອງ. ປ່ຽນມື ນ້ອງເຂີຍເປັນຄົນມາຂັບແທນເນາະພີ່ນ້ອງ. ປ່ຽນກັນໄປປ່ຽນກັນມາແບບນີ້ລະພີ່ນ້ອງຈ້າ ຈະໄດ້ບໍ່ເມື່ອຍເນາະ. ຖ້າຫາກວ່າເຮັດຄົນດຽວນີ້ ໂອ້ຍ ບໍ່ໄຫວ ເມົາແດດພີ່ນ້ອງ ທັງເມົາແດດທັງເມື່ອຍ. ມ່ວນບໍ່? ມ່ວນບໍ່? ມ່ວນຫຼືເມື່ອຍ? ຄ່ອຍເຮັດກັນໄປພີ່ນ້ອງຈ໋າ. ນ້ອງເຂີຍເມື່ອຍ ທາງລຸງກໍມາປ່ຽນເນາະພີ່ນ້ອງ, ສະຫຼັບກັນໄປສະຫຼັບກັນມາແບບນີ້ເນາະພີ່ນ້ອງເນາະ. ນີ້ລະພີ່ນ້ອງ ການເຮັດໄຮ່ເຮັດນາໃນສະໄໝນີ້ກໍຄືແບບວ່າຕ້ອງການຄວາມເລັ່ງລີບເນາະພີ່ນ້ອງ, ຟ້າວເຮັດຟ້າວແລ້ວ ຟ້າວໄປຫາເງິນພີ່ນ້ອງ. ເພາະວ່າການໃຊ້ຊີວິດໃນທຸກມື້ນີ້ຂັບເຄື່ອນດ້ວຍເງິນພີ່ນ້ອງຈ໋າ. ບໍ່ວ່າຈະເປັນອາຫານການກິນ, ບໍ່ວ່າຈະເປັນການເຂົ້າໂຮງຮຽນຂອງລູກ, ບໍ່ວ່າຈະເປັນການໃຊ້ຊີວິດປະຈຳວັນພີ່ນ້ອງ, ເຮົາຕ້ອງໃຊ້ເງິນທຸກໆຢ່າງ, ທຸກບາດກ້າວຕ້ອງການໃຊ້ເງິນພີ່ນ້ອງຈ໋າ. ຂະໜາດຈະໄປຫາພໍ່ຫາແມ່ຍັງໃຊ້ນ້ຳມັນເລີຍພີ່ນ້ອງ, ຖ້າບໍ່ມີນ້ຳມັນກໍໄປບໍ່ໄດ້, ຖ້າບໍ່ມີເງິນເຮົາກໍໄປຫາພໍ່ແມ່ບໍ່ໄດ້ເນາະພີ່ນ້ອງເນາະ. ນີ້ເຮົາກໍເລີຍແບບວ່າເຮັດທຸກສິ່ງທຸກຢ່າງດ້ວຍຄວາມເລັ່ງລີບ, ຟ້າວເຮັດຟ້າວທຳໃຫ້ມັນແລ້ວໃຫ້ມັນເສັດໃນໜ້າທີ່ການງານໃນວຽກເນາະພີ່ນ້ອງ. ຟ້າວໄປຫາເງິນຫາຄຳເພື່ອມາດຳລົງຊີວິດໃນຄອບຄົວໃນແຕ່ລະວັນເນາະພີ່ນ້ອງເນາະ. ການເຮັດໄຮ່ເຮັດນາໃນທຸກມື້ນີ້ກໍເຊັ່ນກັນເນາະພີ່ນ້ອງ. ເຮັດໄຮ່ເຮັດນາເຮົາກໍຍັງຕ້ອງໃຊ້ເງິນເລີຍເນາະພີ່ນ້ອງ, ຢ່າງເຊັ່ນການຊື້ນ້ຳມັນມາໃສ່ລົດໄຖເນາະ. ຖ້າຫາກວ່າບໍ່ມີເງິນ ເຮົາກໍບໍ່ມີນ້ຳມັນໄຖນາເດີພີ່ນ້ອງ. ຄືຈັ່ງທາງ FC ໄດ້ເມັ້ນມາຫາສາວຕຸກເນາະພີ່ນ້ອງ, ເພິ່ນບອກວ່າສະໄໝນີ້ບໍ່ຄືສະໄໝກ່ອນ, ສະໄໝນີ້ທຸກສິ່ງທຸກຢ່າງຕ້ອງຂັບເຄື່ອນດ້ວຍເງິນເນາະພີ່ນ້ອງ. ການເຮັດໄຮ່ເຮັດນາ ເຮົາກໍຕ້ອງໃຊ້ເງິນເນາະພີ່ນ້ອງ, ຢ່າງເຊັ່ນເອົາເງິນມາຊື້ນ້ຳມັນ ເພື່ອຈະມາໃສ່ລົດໄຖເນາະພີ່ນ້ອງ. ບໍ່ຄືແຕ່ກ່ອນເດ້, ແຕ່ກ່ອນນະຄືແບບວ່າເຮົາໃຊ້ຄວາຍເນາະພີ່ນ້ອງເນາະ, ເຮົາບໍ່ໄດ້ມີຄ່າໃຊ້ຈ່າຍອີ່ຫຍັງທີ່ມາກມາຍພໍປານໃດເນາະພີ່ນ້ອງ. ເຮົາກະບໍ່ຈຳເປັນຕ້ອງຟ້າວ ບໍ່ຈຳເປັນຕ້ອງລີບເນາະພີ່ນ້ອງ, ເພາະວ່າຄວາຍບໍ່ໄດ້ກິນນ້ຳມັນເນາະພີ່ນ້ອງ. ແຕ່ວ່າມາໃນສະໄໝນີ້ ເຮົາໃຊ້ລົດໄຖເນາະພີ່ນ້ອງ, ລົດໄຖຕ້ອງກິນນ້ຳມັນ ກະຄື ຖ້າຫາກວ່າເຮົາບໍ່ມີເງິນ ເຮົາກະບໍ່ສາມາດຊື້ນ້ຳມັນມາໃສ່ລົດໄຖໄດ້ເນາະພີ່ນ້ອງເນາະ. ເພາະສະນັ້ນກະຄືຟ້າວເຮັດຟ້າວແລ້ວ ຟ້າວໄປຫາເງິນເນາະພີ່ນ້ອງເນາະ. ນີ້ໄຮ່ນີ້ຄາດແລ້ວລຽບຮ້ອຍແລ້ວເນາະພີ່ນ້ອງເນາະ, ກະຄາດງາມຢູ່ເດ້ເນາະພີ່ນ້ອງ. ນີ້ກະຈະເປັນປະມານນີ້ເລີຍພີ່ນ້ອງຈ໋າ. ການຄາດນາ ຫຼື ການທຳນາຢູ່ທີ່ປະເທດລາວເນາະພີ່ນ້ອງ ກໍຄືຍັງມີການໃຊ້ລົດໄຖເດີນຕາມຢູ່ເນາະພີ່ນ້ອງເນາະ. ຄືຢູ່ທີ່ປະເທດໄທ ເພິ່ນ ທາງ FC ກໍໄດ້ເມັ້ນມາບອກກັບສາວຕຸກວ່າ ມີບ້າງທີ່ເຂົາເຈົ້າໃຊ້ລົດໄຖເນາະພີ່ນ້ອງ, ແຕ່ວ່າເຂົາເຈົ້າບໍ່ໄດ້ເດີນຕາມນະພີ່ນ້ອງ, ເຂົາເຈົ້າມີການດັດແປງ ເພື່ອແບບວ່າໃຫ້ຄົນນະຂຶ້ນໄປນັ່ງເນາະພີ່ນ້ອງ, ເຂົາເຈົ້າບໍ່ມີການຍ່າງ ຫຼື ເດີນຕາມແບບນີ້ແລ້ວເນາະພີ່ນ້ອງ. ຄືສາວຕຸກເອງນະ ຂໍຊື່ນຊົມໃນຄວາມເກັ່ງ ໃນຄວາມປະດິດແຕ່ງຂອງທາງຄົນໄທເນາະພີ່ນ້ອງ, ເຂົາເຈົ້າດັດແປງອອກມາໄດ້ຢ່າງດີ ແລ້ວກະແບບວ່າສາວຕຸກເຫັນແລ້ວສາວຕຸກຍັງມັກເນາະພີ່ນ້ອງ, ແບບວ່າໄຖ ແບບວ່າບໍ່ຕ້ອງເດີນຕາມນະ ນັ່ງຢູ່ໃນລົດເລີຍພີ່ນ້ອງ, ຈະໄດ້ບໍ່ຕ້ອງເມື່ອຍເນາະພີ່ນ້ອງເນາະ. ໄປພີ່ນ້ອງ ຕອນນີ້ກໍຄືຄາດນາຂອງເອື້ອຍຂອງສາວຕຸກແລ້ວລຽບຮ້ອຍແລ້ວເນາະພີ່ນ້ອງເນາະ. ຕອນນີ້ກໍທາງສອງເຂີຍກໍພາກັນເອົາລົດຂຶ້ນໄປຄາດນາຂອງສາວຕຸກຕໍ່ແລ້ວເນາະພີ່ນ້ອງ. ດຽວເຮົາຂຶ້ນໄປເບິ່ງກັນວ່າຊຸມເພິ່ນຄາດໄດ້ຮອດໃສແລ້ວເນາະພີ່ນ້ອງເນາະ. ອັນນີ້ກໍຄືທາງຂຶ້ນ ຍ່າງຂຶ້ນໄປນາຂອງສາວຕຸກເດີ. ນາຂອງສາວຕຸກນະ ເປັນນາທີ່ ຖ້າຫາກວ່າເອີ້ນຢູ່ທີ່ບ້ານຂອງສາວຕຸກກະເປັນນາໂຄກເນາະພີ່ນ້ອງ, ເພາະວ່າບໍ່ແມ່ນຮ່ອງນ້ຳເນາະພີ່ນ້ອງເນາະ. ຄືມື້ນີ້ກໍມີທາງ FC ເພິ່ນແບບວ່າເພິ່ນໄປຟັງ ແບບໄປສ່ຽງທາຍຢູ່ທີ່ປະເທດໄທເນາະພີ່ນ້ອງ, ເພິ່ນມີການສ່ຽງທາຍທີ່ວ່າໂຄອີ່ຫຍັງນີ້ແຫຼະພີ່ນ້ອງ, ໂຄອີ່ຫຍັງນີ້ແຫຼະ, ສາວຕຸກກະເອີ້ນຊື່ບໍ່ຖືກເນາະພີ່ນ້ອງ. ເພິ່ນບອກວ່າມີການສ່ຽງທາຍວ່າ ຖ້າຫາກວ່າໂຄກິນຫຍັງ ກໍຄືແບບວ່າຈະມີຜົນຕໍ່ໄຮ່ນາຕາກ້າ ຕໍ່ພືດໃນປີນີ້ເນາະພີ່ນ້ອງ. ເພິ່ນບອກວ່າໂຄກິນຫຍ້າ ກິນເຫຼົ້າ ກໍຄືເພິ່ນບອກວ່ານານ້ຳນະຈະໄດ້ເຂົ້າ ແລ້ວນາໂຄກແບບນີ້ນະຈະບໍ່ໄດ້ເຂົ້າເນາະພີ່ນ້ອງເນາະ. ສາວຕຸກເອງກະນາຢູ່ເທິງໂຄກ ກະໃຈກະວິວໆຢູ່ເດ້ເນາະພີ່ນ້ອງ. ໄປຂຶ້ນໄປເບິ່ງກັນວ່າຊຸມເພິ່ນໄຖ ຊຸມເພິ່ນຄາດຮອດໃສແລ້ວເນາະພີ່ນ້ອງເນາະ. ກະຮອດນາຂອງສາວຕຸກແລ້ວ. ຢູ່ແຖວນີ້ຊຸມເພິ່ນຄາດຫຼືຍັງເນາະແຖວນີ້? ແຕ່ວ່າແຖວນີ້ນະເປັນດິນດາກເດ້ພີ່ນ້ອງ, ກໍຈະຄາດຍາກແດ່ເນາະພີ່ນ້ອງເນາະ. ໂອ້ ຍັງບໍ່ໄດ້ຄາດ, ອາດຈະຄາດທາງເທິງມາ. ພຸ້ນ ຄາດຢູ່ທາງເທິງມາ ທາງໜ້າຄາດລະ ດິນໄໜກຸ້ມໆ ພີ່ນ້ອງເອີຍ. ໜ້າຈະຄາດແຖວນີ້ຂຶ້ນໄປ ນີ້ແຖວນີ້ແລ້ວແລ້ວ ຄາດເປັນແຖວຂຶ້ນໄປເລີຍເນາະພີ່ນ້ອງ. ຍັງບໍ່ໄດ້ຫຼາຍເນາະ ຫາກະຂຶ້ນໄປແຖວນີ້. ສຸດນີ້ ແຖວນີ້ ໄອ້ນັ້ນສຸດແລ້ວ ລົງມາແຖວນີ້ບັດນີ້. ແດດ. ໄວລຸ້ນຫຼືໄວເຖົ້າບັດນີ້ ຂັບລົດແລ່ນ ຄາດນາແລ່ນ ພີ່ນ້ອງເອີຍ. ໂອ້ຍ ມ່ວນວ່າຊັ້ນ. ກຳລັງລົງແຖວທີສອງ ພີ່ນ້ອງจ๋າ. ວັນນີ້ຄວາມຕັ້ງໃຈຊຸເພິ່ນຢາກໃຫ້ມັນແລ້ວ ມື້ອື່ນຈະໄດ້ເລີ່ມຢອດເນາະ. ເມື່ອຍບໍ່? ຫັ້ນໆ ໂອ້ຍ ແລ່ນໄປນຳ. ລົດໄຖເດີນຕາມຂອງເຮົາ ຕ້ອງສູ້ໆ. ບໍ່ຄືຢູ່ທີ່ໄທເດ້ພີ່ນ້ອງ, ຢູ່ໄທເຂົາເຈົ້າປະດິດອອກມາ ປະດິດອອກມາແບບວ່າບໍ່ຕ້ອງເດີນຕາມແລ້ວເນາະພີ່ນ້ອງ, ຄືຄົນໄປນັ່ງໄດ້ເລີຍ ບໍ່ຕ້ອງເມື່ອຍເລີຍເນາະພີ່ນ້ອງ. ສະດຸ້ງນະຍອມຮັບໃນຄວາມເກັ່ງຂອງອັນຄົນໄທເດ້ພີ່ນ້ອງ, ເພິ່ນກໍແບບວ່າປະດິດແຕ່ງອອກມາແບບວ່າເຫັນແລ້ວກະເປັນຕາມ່ວນນຳເນາະພີ່ນ້ອງ, ນັ່ງຢູ່ເທິງລົດໄຖນະ. ດຽວອີກບໍ່ດົນກະຈະມີທາງຄົນລາວອັນເດີນຕາມຢ່າງແນ່ນອນ, ເຮັດຕາມຢ່າງແນ່ນອນເນາະພີ່ນ້ອງ, ເພາະວ່າຄົນລາວນະ ເບິດທົ່ວທັງປະເທດນະພີ່ນ້ອງ, ເບິ່ງຄົນໄທ ມັກການໃຊ້ຊີວິດ ຫຼື ການເປັນຢູ່ຂອງປະເທດໄທເນາະພີ່ນ້ອງ. ຖ້າຫາກວ່າສິ່ງໃດທີ່ແບບວ່າເຫັນຄົນໄທເຂົາເຈົ້າເຮັດ ແລ້ວກະຢາກຮຽນ ແບບວ່າຢາກເດີນຕາມຢ່າງແນ່ນອນເນາະພີ່ນ້ອງ, ເພາະວ່າຄົນລາວກິນຂອງໄທ ນິຍົມໃຊ້ຂອງໄທ ແລະກະເບິ່ງແບບຢ່າງຂອງທີ່ໄທເນາະພີ່ນ້ອງ. ນ້ອງລາວດູແບບຢ່າງຂອງທີ່ໄທ ຍັງໄງກໍຈະເລີນຢ່າງແນ່ນອນເນາະພີ່ນ້ອງ, ເພາະວ່າຄົນລາວເຂົາເຈົ້າແບບວ່າມັກໃນຄວາມເປັນໄທ ຮັກໃນຄວາມເປັນໄທເນາະພີ່ນ້ອງເນາະ. ຄົນໄທ ແລະ ຄົນລາວກໍຮັກແພງເຊິ່ງກັນແລະກັນເນາະພີ່ນ້ອງ. พี่เดินไปทางไหน น้องต้องเดินตาม รับรองไปได้ดี และมีความเจริญก้าวหน้าอย่างแน่นอนເນາະພີ່ນ້ອງຈ໋າ. ຢ່າງເຊັ່ນຄອບຄົວຂອງສາວຕຸກນີ້ກໍມັກໃນຄວາມເປັນໄທ ແລ້ວກະການດຳລົງຊີວິດ ຄືເອົາມາຈາກປະເທດໄທ ແບບຢ່າງທີ່ດີມາຈາກປະເທດໄທທັງນັ້ນເລີຍເນາະພີ່ນ້ອງເນາະ. ໂອ້ ຄົນຄາດເຮົານີ້ກະມ່ວນບໍ່? ບໍ່ ບໍ່ ຄືແລ່ນເປັນຕາມ່ວນແທ້. ຄົນຄາດເຮົາຢຽບວ່າສັ່ນພີ່ນ້ອງເອີຍ, ເບິ່ງຂີ້ຝຸ່ນກະໄງງ່ອງເລີຍ. ແດດ ແດດພີ່ນ້ອງຈ໋າ, ໄຄແຕ່ມື້ນີ້ນະມີລົມແດ່. ຈຸໆບໍ່? ຈຸໆບໍ່? ມາປ່ຽນມືພີ່ນ້ອງ. ວາສະໜາບໍ່ເຖິງອັນຮົ່ມ, ວາສະໜາເຖິງແຕ່ແດດເຈົ້ານະ. ສາວ່າຊິແລ່ນເລີຍ. ເຈົ້າກໍແລ່ນໄວໆຕິລະ, ບໍ່ຕ້ອງໃຫ້ແດດທັນເຈົ້າ. ໃຫ້ມັນໄດ້ຫຼາຍໆ. ຖ້າຈະລົງມາແດດນີ້ ອອກ ບໍ່ດອນໂຊງານເໝົາ ແບບງານເໝົາເດ້ນີ້. ສາລາ Channel ເພິ່ນຈະລອງຄາດນາພີ່ນ້ອງຈ໋າ. ອ່ະ ລ້ຽວພໍດີ ອ້າວ ມ່ວນບໍ່? ມ່ວນ. ຕອນເຫັນຜົວເຮັດຄືມ່ວນເນາະ. ລ້ຽວ. ໄດ້ເລື່ອງ ໄດ້ເລື່ອງ. ໄຮ່ນີ້ງາມແນ່ນອນ. ໄຮ່ນີ້ງາມແນ່ນອນ. ຄັ້ງແລກໃນຊີວິດ. ໂອເຄຢູ່ເດີລະ. ໄປພີ່ນ້ອງ ຕອນນີ້ເປັນເວລາປະມານ 10 ໂມງກວ່າໆແລ້ວເນາະພີ່ນ້ອງເນາະ. ທັງສອງເຂີຍເພິ່ນກະໜ້າຈະໄຖ ໜ້າຈະຄາດອີກປະມານຊ່ວງທ່ຽງໆ ກະຈະເສັດແລ້ວລຽບຮ້ອຍເນາະພີ່ນ້ອງ. ສະຕຸກເອງກະບໍ່ໄດ້ຢູ່ເບິ່ງ ຄົນນ້ອຍຢາກລົງຖຽງແລ້ວພີ່ນ້ອງຈ໋າ ເພິ່ນຮ້ອນເນາະພີ່ນ້ອງເນາະ. ດຽວສະຕຸກກະຈະລົງໄປຖ້າສອງເຂີຍເພິ່ນຢູ່ຖຽງນາພຸ້ນແຫຼະເນາະພີ່ນ້ອງ. ໄປພີ່ນ້ອງ ໄປເຈີກັນຢູ່ຖຽງເດີ. ຮອດມາແລ້ວ ເສັດແລ້ວ ໄວເຕີບເນາະ ຍັງພໍ 12 ໂມງເລີຍ 11 ໂມງກວ່າໆແລ້ວລະ. ພໍ່ຈ໋າ ພໍ່ຈ໋າ ແລ້ວລະ ແລ້ວແລ້ວ. ວ້າວ ສຸດຍອດ ສຸດຍອດ ເກັ່ງ. ເປັນເຍົາ ໂອດເລີຍ. ແລ້ວລະພີ່ນ້ອງ ບັດນີ້ພາກັນກິນເຂົ້າເດ້ ບັດນີ້ກິນເຂົ້າແລ້ວກໍພາກັນກັບແລ້ວບັດທີນີ້.